ສະບາຍດີ ວັນນີ້ມາພົບກັບພວກເຮົາອີກແລ້ວກັບລາຍການ ລາຍການຫຍັງ? ລາຍການຫຍັງ? ເຊິ່ງຕອນນີ້ເປັນ EP ທີ 2 ແລ້ວເນາະ. ຟີດແບັກກໍດີຫຼາຍ ເພາະວ່າໃນຊ່ວງທີ່ຜ່ານມາເນາະ ກໍເປັນການເດີນລົງຂອງຊ່ວງປີໃໝ່ ກັບເຂົ້າມາແລ້ວ ທາງແຟນເພຈຂອງພວກເຮົາກໍພາກັນໄດ້ສົ່ງຄຳຖາມ ແລ້ວກະມຸກມາໃຫ້ເຮົາຫຼິ້ນ. ເປັນຫຍັງຕ້ອງໃຊ້ຊື່ລາຍການຫຍັງ? ກໍຍ້ອນວ່າມັນຊື່ເທ່ ບໍ່ແມ່ນນະ? ບໍ່ແມ່ນ. ເອົ້າ ເປັນຫຍັງ? ເອົ້າ ຄັນບໍ່ໃຫ້ຊື່ລາຍການຫຍັງ ໄດ້ຊື່ລາຍການຫຍັງ? ເອີ ຫັ້ນແຫຼະ ຊື່ລາຍການ ແລ້ວໄດ້ຊື່ລາຍການຫຍັງລະ? ງົງເລີຍນະ. ເນາະ. ຍັງມີອີກແຟນເພຈອີກຄົນໜຶ່ງ ລາວແຊັດມາຖາມວ່າ ລາຍການເຈົ້ານີ້ກະຖືວ່າຄັກຢູ່ ເຂົາເຈົ້າກະຖາມວ່າປານໃດຊິອອກ? ເອົ້າ ອອກ EP 2? ບໍ່ແມ່ນ ອອກຈາກຊີວິດເຂົາເຈົ້າ. ເຊິ່ງຕອນນີ້ເນາະ ເຮົາກໍຈະບໍ່ເວົ້າຫຍັງຫຼາຍ ເຮົາກໍຈະເຂົ້າປະເດັນຂອງເຮົາກັນເລີຍ. ຈະເປັນເລື່ອງຂອງຄວາມເຊື່ອຂອງບັນພະບຸລຸດ. ເປັນຄວາມເຊື່ອໃນຍັງນ້ອຍທີ່ເຮົາຖືກພໍ່ແມ່ເຮົາ ຫຼືວ່າພໍ່ເຖົ້າແມ່ເຖົ້າສອນໄວ້. ເປັນຫຍັງເຮົາບໍ່ຕ້ອງຕັດເລັບຕອນກາງຄືນ? ເພາະວ່າຖ້າເຮົາຕັດເລັບຕອນກາງຄືນ ມັນຈະເຮັດໃຫ້ວິນຍານບັນພະບຸລຸດເຮົານີ້ຢູ່ບໍ່ເປັນສຸກ. ແມ່ນ. ເອົ້າ ເປັນຫຍັງຊັ້ນ? ເອົ້າ ຖ້າເຮົາຕັດເລັບຕອນກາງຄືນນະ ເຂົາເຈົ້ານອນຫຼັບຢູ່ ມັນຊິລົບກວນເຂົາ. ເປັນຫຍັງກວດເຮືອນນີ້ ເຂົາເຈົ້າຈຶ່ງຫ້າມກວດຕອນກາງຄືນ? ໂອ້ ມັນຊິໃຫ້ປັດສິ່ງດີໆ ຫຼືວ່າສິ່ງທີ່ເຮົາ ເງິນຄຳທີ່ເຮົາຮັກສາມາຫັ້ນເສຍໄປ. ບໍ່ ບໍ່ແມ່ນ. ເອົ້າ ເປັນຫຍັງ? ເອົ້າ ຕອນກາງຄືນມັນກໍມືດແລ້ວເນາະ ໃຜຊິໄປເຫັນຂີ້ຝຸ່ນ? ກວດໄປກໍບໍ່ສະອາດແຫຼະ. ເອີ ແມ່ນ. ອ້າວ ແລ້ວເປັນຫຍັງເຮົາຈຶ່ງຫ້າມຕັດຜົມຕອນວັນພຸດ? ເອົ້າ ເພາະວ່າມັນບໍ່ດີເດ້ ຜູ້ໃຫຍ່ເຂົາເຈົ້າເຄີຍສອນວ່າ ພຸດບໍ່ໃຫ້ຕັດ ພະຫັດບໍ່ໃຫ້ແຖ. ເອົ້າຫວາ? ບໍ່ແມ່ນ. ເອົ້າ ບໍ່ແມ່ນ ມັນເປັນຫຍັງຊັ້ນ? ເອົ້າ ວັນພຸດຮ້ານຈະປິດ. ໂອ້ ແລ້ວເປັນຫຍັງມັນຈຶ່ງປິດຊັ້ນ? ເອົ້າ ມັນບໍ່ເປີດເລີຍ. ເປັນຫຍັງເວລາເຮົາໄປງານດີນີ້ຈຶ່ງຫ້າມຫົວ? ອໍ ເພາະມັນເປັນເວລາໂສກເສົ້າ ເຮັດໃຫ້ຄົນຢູ່ໃນເຮືອນນະຊິເບິ່ງບໍ່ດີ. ບໍ່ແມ່ນ. ເອົ້າ ເປັນຫຍັງ? ເພາະວ່າຖ້າຫົວດັງຫຼາຍ ດຽວຄົນຕາຍຊິຕື່ນ. ຕື່ນມານີ້ບໍ່ມີໃຜຢູ່ເລີຍເຮືອນດີ. ໂອ້ໂຫ ຂ້ອຍກໍບໍ່ຢູ່ກັນ. ເອົ້າ ເຈົ້າຮູ້ບໍ່ວ່າເປັນຫຍັງບໍ່ໃຫ້ແມ່ບ້ານໄປເຮືອນດີ? ອໍ ເພາະວ່າເດັກໃນທ້ອງແມ່ເດ້ ເຂົາເຈົ້າຫັ້ນຊິຂວັນອ່ອນ. ແມ່ນ. ເອົ້າ ເປັນຫຍັງຊັ້ນ? ເອົ້າ ມັນໄປຍາກມາຍາກ. ແລ້ວບັດຖ້າເກີດລູກມາເດ? ບັດຖ້າມັນເກີດລູກມາເດ? ແລ້ວບັດຖ້າມັນເກີດລູກມາເດ? ຊິເກີດຫຼາຍເທື່ອ. ເອົ້າ ລູກແຝດເນາະ. ໂອ້ຍ ແລ້ວໃຜຊິມາເບິ່ງ? ອໍ ແລ້ວເຂົາເຈົ້າໄປໃສເບິດ ຊິມາເບິ່ງ? ເອົ້າ ເຂົາເຈົ້າໄປຫຼິ້ນໄພ້ ໄພ້ກຳລັງມືຂຶ້ນ. ເອົ້າ ແລ້ວລາຄາຂຶ້ນເດ້ ແບບຊີ້. ໂອ້ ຄັນຂາຂຶ້ນຈັ່ງຊີ້ກໍບໍ່ໄຫວ. ເອົ້າ ຊັນໂດ ເປັນຫຍັງເວລາຕາມເຮືອນດີນີ້ຕ້ອງມີຄົນຫຼິ້ນໄພ້? ເອົ້າ ເພາະວ່າມັນຊິໄດ້ຢູ່ອັນນັ້ນ ເປັນໝູ່ເຈົ້າຂອງເຮືອນ. ບໍ່ແມ່ນ. ເອົ້າ ເປັນຫຍັງ? ຍ້ອນເຂົາເຈົ້າຢາກໄດ້ເງິນ. ເອີ ແມ່ນເນາະ. ໄດ້ເງິນດີເນາະ. ແມ່ນເດ້. ໂອ້ ຢູ່ຫັ້ນນະເຂົາຫຼິ້ນດີເດ້. ການພະນັນບໍ່ດີເດ້ສູ. ເອົາໄປ ແລ້ວເປັນຫຍັງຍາມກິນເຂົ້າເພິ່ນຈຶ່ງຫ້າມເຄາະຖ້ວຍເຄາະຈານ? ອໍ ເພາະວ່າເຮົາຈະເຄາະແລ້ວເອີ້ນຜີມາກິນນຳ. ບໍ່ແມ່ນ. ເອົ້າ ເປັນຫຍັງຊັ້ນ? ຈານຊິແຕກ. ແຕກຍັງບໍ່ແລ້ວເດ້ ໃນຫົວຈະຊິແຕກອີກເດ້. ເອົ້າ ເປັນຫຍັງ? ເອົ້າ ແລ້ວແມ່ຈະຊິມາຟາດຫົວແຕກ. ເອົ້າ ຊັ້ນເວລາເຮົາໃສ່ບາດນີ້ ເປັນຫຍັງຕ້ອງຫ້າມໃສ່ເຂົ້າກ່ຳ? ອໍ ມັນຊິເປັນເວນເປັນກຳ. ບໍ່ແມ່ນ. ເອົ້າ ເປັນຫຍັງ? ເພາະວ່າເຂົ້າກ່ຳມັນແພງ ແຊບອີກ ເອົາໄວ້ກິນເອງດີກວ່າ. ເອີ ແຊບເລີຍເນາະ. ແລ້ວມາຮອດຕອນນີ້ ລາຍການຂອງເຮົາກໍໄດ້ສະເກີດເອັນແລ້ວ. ຮະ? ສະເກີດເອັນ? ສິ້ນສຸດເດ້. ສະເກີດ ສິ້ນ ເອັນ ສຸດ. ອໍ ສະເກີດເອັນ. ເຮີ້ຍ ມຸກເກົ່າກໍເອົາມາຫຼິ້ນ. ມັນແນວຫຼິ້ນເນາະ. ມັນແນວຫຼິ້ນ. ເກັບໄວ້ຫຼິ້ນລາຍການໃໝ່. ສະບາຍດີ. ຊ່ວງນີ້ສະໜັບສະໜູນໂດຍ ຮ້ານອາຫານສົ້ນຕີນ ເມນູສົ້ນຕີນ ລົດຊາດສົ້ນຕີນ ສັ່ງມາແລ້ວບໍ່ກິນ ຖືກສົ້ນຕີນເຈົ້າຂອງຮ້ານ. ແປ້ງເຢັນກາຫຳແບ້ ທາໄດ້ທັງກົ້ນ ແລະ ຂີ້ແຮ້ ທາແລ້ວດາກແຫຼ້ ຂີ້ແຮ້ດຳປຶດ.